ສະບາຍດີທຸກຄົນ ມື້ນີ້ຢູ່ກັບສາວໆຄືເກົ່າຈ້າ. ຫາກະເລີກງານຈ້າ. ເຂົ້າກະຍັງບໍ່ໄດ້ໜຶ້ງ ປ່ຽນເຄື່ອງປ່ຽນຂອງກ່ອນ. ເຮີ້ຍ ທຳໄມທຳແບບນີ້? ປ່ຽນເຄື່ອງກ່ອນເດີທຸກຄົນ ຈະໄປເຮັດກິນ. ຕ້ອງຖາມທຸກຄົນເວົ້າພາສາເພິ່ນເດີ ສຽງເຂົາເວົ້ານະ ຂ້ອຍກໍບໍ່ຮູ້ຄືກັນນະຈ໊ະທຸກຄົນ. ປ່ຽນເສື້ອກ່ອນ. ໄປໜຶ້ງເຂົ້າບາດນີ້ຈ້າ ໜຶ້ງເຂົ້າ ທຳກັບເຂົ້ານະຈ້າ. ມື້ນີ້ກໍຊິເປັນຂອງເກົ່າຈ້າ ຊິອຸ່ນກັບເຂົ້າແນວເດີມຈ້າ. ສຽງເຂົາຄຸຍໂທລະສັບ. ມາຮອດກໍຊິອຸ່ນເຂົ້າກ່ອນທຸກຄົນ ຜົມກໍບໍ່ໄດ້ມັດ.ຄົນ ເຮົາກໍຊິມາຕຳໜໍ່ໄມ້ສົ້ມກິນກັບໝາກເຂືອເດີ ມື້ນີ້ເດີ. ຕຳໝ້ຽງ ຕຳໝ້ຽງ ຫາພິກ ຫາໝາກພິກໝາກເຂດກ່ອນເດີຈ້າ. ໄປເບິ່ງກັນເລີຍ. ທອດ ເອີຍ ຜັດປີກໄກ່ໃສ່ພິກແຫ້ງ ພິກ ຄົນເຮົາມາເບິ່ງວິທີຕຳໜໍ່ໄມ້ກັນເລີຍ ຕຳໜໍ່ໄມ້ສົ້ມ ຕຳໝ້ຽງ ຕຳໝ້ຽງໜໍ່ໄມ້ສົ້ມ ໄປ ໄປເບິ່ງກັນທຸກຄົນ. ນີ້ກໍໜໍ່ໄມ້ສົ້ມກະໄອ້ນ້ຳເອົາເຮີ້. ເຂົາເອົາມາແຕ່ບ້ານ ຫຼືວ່າມີຄົນເອົາມາຝາກເຂົານີ້ແຫຼະ ມາຝາກເອື້ອຍນ້ຳ ເອື້ອຍນ້ຳກໍເລີຍມາຝາກເຮົາຕໍ່ ນີ້ແຫຼະທຸກຄົນເອີຍ ເຮັດງານນຳກັນກະ ມີອີ່ຫຍັງກໍແບ່ງກັນກິນ ເກຈັກເຂົາເວົ້າອີ່ຫຍັງດອກ ຂ້ອຍກໍບໍ່ເຂົ້າໃຈຄືກັນ. ນີ້ກະຕອນໃຫຍ່ໆ ທຸກຄົນ ຢ່າງຄ່ອຍໄປ ໂອ້ຍ. ມັດໄປຄືເກົ່າ. ມັດຫຼາກັນເລີຍຈ້າ. ໂອ້ ຕອນນີ້ຍັງໃຫຍ່ຢູ່ເລີຍ. ຕາຄົນນີ້ກໍໂອເຄແລ້ວຈ້າ. ຊອຍຊິໄຄໃສ່ຈ້າທຸກຄົນ. ເຮົາຊິມາເຮັດອີກເມນູໜຶ່ງທຸກຄົນ. ໃສ່ນ້ຳຕານ ຫວານໄປໃສ່ແຫຼະ. ເຈົ້າ ຜົງນົວ. ຕຳ. ໂອ້ຍ ຫົວຊິປ້ຳ. ໃສ່ກະທຽມກ່ອນ. ເອົາໜໍ່ໄມ້ສົ້ມໃສ່ ໃສ່ລົງໄປ. ຕຳ. ສ່ວນປະສົມບໍ່ຫຼາຍທຸກຄົນ ມີເທົ່ານີ້ລະ. ປາແດກໝົດ. ເຫຼືອປາ ຕ່ປາແດກຂວດ ໃສ່ປາແດກຂວດນີ້ລະ. ເຮັດກະແຊບໂລດ. ເມນູມະນຸດເງິນເດືອນ ຈັກເວົ້າອີ່ຫຍັງດອກ. ປຸງລົງໄປ ແຈ່ວລົງໄປ. ເສັດແລ້ວເມນູວັນນີ້ ນີ້ລະຈ້າ. ເດີທຸກຄົນ ມາກິນນຳກັນເດີ. ແຊບ ກັບກະປິ. ມື້ນີ້ບໍ່ມີຜັກໃສ່ ມີແຕ່ຕົ້ມໝີ່ລ້ວນໆ. ວ່າຊິໄປຕົ້ມເຊື້ອ ຈະອຸ່ນເຊື້ອ ພັດເອົາໄປຕັ້ງໄວ້ ພັດລືມຜັກ. ເຈົ້າຄ່ະ. ກິນເມັງກັນດີກວ່າ ກິນເມັງມາກ່ອນ. ເຄີຍແດ່ ເຄີຍກິນເມນູນີ້ທຸກຄົນ. ແຊບ. ມື້ອື່ນກໍໄດ້ຊິໄດ້ກິນແກງແລ່ນແລ້ວທຸກຄົນເອີຍ. ບ່າວຜູ້ໄທຝາກມາເຮີ ມື້ອື່ນກໍຮອດແລ້ວ. ທັງແລ່ນ ທັງດອກຈະໂກບ ທັງໜໍ່ເຫຼົ້າ ມີເຫັດປວກພ້ອມ. ບ່າວຜູ້ໄທຝາກມາໃຫ້ນະ ມີຫຼາຍ. ຂອງກິນບ້ານເຮົາມັນບໍ່ອຶດດອກທຸກຄົນເອີຍ. ຢູ່ພີ້ກໍບໍ່ອຶດດອກ ແຕ່ວ່າມີແຕ່ຂອງໃນເມືອງເນາະ ມີແຕ່ພວກໝູໄກ່ ແບບເນື້ອແບບນີ້ຫັ້ນນະ ເນື້ອງົວເນື້ອອີ່ຫຍັງແບບນີ້ຫັ້ນນະທຸກຄົນ. ຂ້ອຍມັກແບບບ້ານນອກບ້ານນອກນະ ແກງໜໍ່ເໝາະ ແກງໜໍ່ໄມ້ ແກງສານ ແກງໜໍ່ເຫຼົ້າ. ຄືນີ້ ຜັດປີກໄກ່ນີ້ນະ ໄກ່ກໍໄກ່ພັນເດ້ທຸກຄົນ. ກິນເຂົ້າກ່ອນ. ກະຊິຈຸ່ມເຊື່ອເດີ. ສົດນ້ຳຕົ້ມໝີ່ຮ້ອນໆ ປາ. ຈັກຊິກິນແມງ ຈັກຊິກິນແມງ ຈັກຊິກິນຕົ້ມໝີ່ ອີ່ຫຍັງກໍຢາກກິນ. ມີຄົນກຳລັງວ່າຕະຄອຍໄດ້ນີ້. ຂອງເຈົ້າອ່ອນກວ່າແກ່. ປາ. ເສື້ອຂອງຂ້ອຍ. ອີ່ມແລ້ວເດີ ບາດນີ້ທຸກຄົນ ຝາກກົດໄລກົດແຊເປັນກຳລັງໃຈໃຫ້ສາວສາແດ່ເດີທຸກຄົນ ກົດກະດິ່ງກົດຕິດຕາມແດ່ເດີ. ໄປກ່ອນເດີ ສະບາຍດີ ບາຍບາຍ.